ທີ່ບ້ານຄູນເງິນ ເມືອງຄູນຄຳ ແຂວງຄຳມ່ວນ ໄດ້ຈັດພິທີເປີດນຳໃຊ້ແຫຼ່ງທໍລະນີສາດຖ້ຳຜາມື ມໍລະດົກທາງບູຮານວິທະຍາ ແລະ ສິລະປະທຳ, ເຊິ່ງແຫຼ່ງທໍລະນີດັ່ງກ່າວແມ່ນຢູ່ຫ່າງຈາກບ້ານຄູນເງິນ ໄປທາງທິດຕາເວັນອອກສຽງໃຕ້ປະມານ 1 ກິໂລແມັດ ແລະ ສູງຈາກພື້ນດິນຂຶ້ນໄປຫາຈຸດໝາຍປະມານ 500 ແມັດ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດແຫ່ງປະເທດຝຣັ່ງ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ອິຊາເບວ ມາສເບຟ ປະທານຄະນະກຳມະການຮ່ວມຄຸ້ມຄອງແຫຼ່ງທ່ອງທ່ຽວຖ້ຳໂຊເວແຫ່ງປະເທດຝຣັ່ງ, ບັນດາທ່ານໃນອົງການເຕຕັກຕິສ, ບັນດາທ່ານທີ່ຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາທ່ານໃນອົງການສະແມັກ, ບັນດາພາກສ່ວນກ່ຽວຂ້ອງຈາກຂັ້ນແຂວງ, ຂັ້ນເມືອງ, ການຈັດຕັ້ງບ້ານຄູນເງິນ ແລະ ແຂກຖືກເຊີນ ເຂົ້າຮ່ວມເປັນສັກຂີພະຍານ. ໃນພິທີ, ຕາງໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສະເໜີປະຫວັດຄວາມເປັນມາ, ຄວາມສຳຄັນທາງດ້ານວັດທະນະທຳ ແລະ ການທ່ອງທ່ຽວຂອງໂຄງການແຫຼ່ງທໍລະນີສາດຖ້ຳຜາມື ມໍລະດົກທາງບູຮານວິທະຍາ ແລະ ສິລະປະທຳ. ຈາກນັ້ນ, ທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດແຫ່ງປະເທດຝຣັ່ງ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ອິຊາເບວ ມາສເບຟ ປະທານຄະນະກຳມະການຮ່ວມຄຸ້ມຄອງແຫຼ່ງທ່ອງທ່ຽວຖ້ຳໂຊເວແຫ່ງປະເທດຝຣັ່ງ ແລະ ຕາງໜ້າຈາກອົງການເຕຕັກຕິສ ກໍໄດ້ຜັດປ່ຽນກັນມີຄຳເຫັນ ພ້ອມກ່າວເປີດພິທີຢ່າງເປັນທາງການ. ຈາກນັ້ນກໍມີການຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດນຳໃຊ້ແຫຼ່ງທໍລະນີສາດຖ້ຳຜາມືໃນຄັ້ງນີ້. ຖ້ຳຜາມືຢູ່ຫ່າງຈາກບ້ານຄູນເງິນ ເມືອງຄູນຄຳ ແຂວງຄຳມ່ວນ ປະມານ 1 ກິໂລແມັດ, ເປັນແຫຼ່ງສິລະປະເທິງໜ້າຜາຫີນພຽງແຫ່ງຊາດ ທີ່ມີການສຶກສາຄົ້ນຄວ້າຢ່າງເປັນລະບົບຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເກັບກຳເອກະສານ ແລະ ຫຼັກຖານທາງສິລະປະ ແມ່ນໄດ້ດຳເນີນການບັນທຶກຂໍ້ມູນດ້ານສິລະປະ ໂດຍການນຳໃຊ້ເຕັກນິກການລວມພາບຖ່າຍ, ການເຮັດແຜນພາບຖ່າຍທາງອາກາດ ແລະ ການປະມວນຜົນວິເຄາະຄ່າສີ, ການອ່ານ ແລະ ວິເຄາະອົງປະກອບ ແມ່ນໄດ້ສຶກສາວິເຄາະແຜ່ນຫີນທີ່ມີຮູບແຕ້ມ, ລວດລາຍ, ເຕັກນິກການແຕ້ມ ແລະ ການທັບຊ້ອນຂອງຊັ້ນສີຂອງແຜ່ນຫີນໜ້າຜາ. ການວິໄຈຫ້ອງທົດລອງແມ່ນໄດ້ດຳເນີນການເກັບຕົວຢ່າງ, ການວິເຄາະໂຄງສ້າງໂມເລກຸນດ້ວຍແສງເລເຊີ ແລະ ການກຳນົດອາຍຸທາງວິທະຍາສາດຈາກສານອອກຊາເລດ. ດ້ານການຕີຄວາມໝາຍໄດ້ວິເຄາະປັດໄຈດ້ານຄວາມສູງ, ທ່າທາງໃນການແຕ້ມ, ຄວາມໝາຍຂອງສັນຍະລັກ ແລະ ການຈັດລຳດັບອາຍຸ. ດ້ານການອະນຸລັກຮັກສາ ແມ່ນໄດ້ປະເມີນການຊຸດໂຊມຈາກໄພທຳມະຊາດ, ຜົນກະທົບຈາກການເຄື່ອນໄຫວຂອງມະນຸດ ແລະ ການກຳນົດແຜນງານບຸລິມະສິດໃນການປົກປັກຮັກສາ. ສະຖານທີ່ບູຮານແຫ່ງນີ້ມີການປະສົມປະສານລະຫວ່າງລວດລາຍໃນລະດັບທີ່ມືເອື້ອມເຖິງ ແລະ ລວດລາຍທີ່ຢູ່ສູງສຸດຂຶ້ນໄປຫຼາຍແມັດຈາກພື້ນດິນ. ຄວາມສູງບໍ່ເປັນພຽງແຕ່ສິ່ງທ້າທາຍທາງດ້ານເຕັກນິກເທົ່ານັ້ນ, ແຕ່ຍັງເປັນຕົວຈັດລະບຽບໃນການອ່ານຄວາມໝາຍ, ການເຂົ້າເຖິງ ແລະ ການອະນຸລັກຮັກສາຕື່ມອີກ. ເງືອບຜາຫີນແຫ່ງນີ້ມີລັກສະນະຄ້າຍຄືກັບແຜ່ນຈາລຶກທີ່ມີການຂຽນທັບ, ເຊັ່ນ ຮູບຊົງມື, ຮູບຊົງຮ່າງຕ່າງໆ, ເຄື່ອງໝາຍ, ສັນຍະລັກ ແລະ ການກໍ່ໂຕຂອງຫີນປູນ ແມ່ນໄດ້ຖືກທັບຊ້ອນກັນຕາມກາລະເວລາ. ຮູບມືບາງຮູບແມ່ນຢູ່ສູງເຖິງ 5 ແມັດ ຫຼື ສູງກວ່ານັ້ນ, ໃນຂະນະທີ່ຮູບອື່ນໆ ແມ່ນຢູ່ໃນລະດັບສູງສຸດທີ່ຂອບເຂດເອື້ອມມືເຖິງ. ການເຂົ້າເຖິງຈຸດເຫຼົ່ານີ້ຄາດວ່າຈະຕ້ອງອາໄສແທ່ນຢືນຕາມທຳມະຊາດ, ການໃຊ້ໄມ້ຍາວ ຫຼື ອຸປະກອນ ແລະ ເຄື່ອງມືຊ່ວຍຍົກຕົວຂຶ້ນ. ສ່ວນລວດລາຍທີ່ຈຸດສູງສຸດມັກຈະຖືກເກັບຮັກສາໄວ້ໃນສະພາບທີ່ດີກວ່າ, ຍ້ອນໄດ້ຮັບຜົນກະທົບໜ້ອຍຈາກການສຳຜັດ ຫຼື ການລົບກວນຂອງມະນຸດ. ຮູບມືແບບເປົ່າສີທັບແມ່ນມີຈຳນວນຫຼາຍທີ່ສຸດ ແລະ ຄອບງຳລວດລາຍທັງໝົດໃນແຫຼ່ງບູຮານແຫ່ງນີ້. ຮູບເຄື່ອງໝາຍສັນຍະລັກ ແລະ ຮູບຊົງຄ້າຍຄືມະນຸດປະກອບຮ່ວມກັນເປັນອີກສອງກຸ່ມໃຫຍ່ທີ່ສຳຄັນຮອງລົງມາ. ຮູບສັດ ແລະ ຮູບມືແບບປະທັບແມ່ນມີຈຳນວນໜ້ອຍກວ່າ, ແຕ່ມີຄວາມສຳຄັນຕໍ່ກັບການຕີຄວາມໝາຍທາງປະຫວັດສາດ, ເຊິ່ງການຂຶ້ນບັນຊີລາຍຊື່ລວມລວດລາຍທັງໝົດມີເຖິງ 285 ຮູບ, ເຊິ່ງເປັນສິ່ງມະຫັດສະຈັນ ຄວນແກ່ການອະນຸລັກປົກປັກຮັກສາ, ເປັນແຫຼ່ງທ່ອງທ່ຽວ, ເປັນບ່ອນສຶກສາຄົ້ນຄວ້າວິໄຈທາງທໍລະນີສາດ ໃຫ້ຄົນຮຸ່ນຫຼັງໄດ້ສືບຕໍ່ປົກປັກຮັກສາ ແລະ ຮຽນຮູ້ຕໍ່ໄປ. ເຊິ່ງໃນການມາເຄື່ອນໄຫວເຮັດວຽກຂອງທ່ານເອກອັກຄະລັດຖະທູດຝຣັ່ງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະທີມງານໃນຄັ້ງນີ້ ແມ່ນໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກອຳນາດການປົກຄອງບ້ານຕາແສງ, ເມືອງ ແລະ ແຂວງ, ໂດຍການເຮັດພິທີບາສີສູ່ຂວັນໃຫ້ແກ່ແຂກຕ່າງຖິ່ນທີ່ມາຢ້ຽມຢາມນຳອີກ.